ພໍ່ນ້ອງມາເຫັນບາດນີ້ ເອົ້າ ມຶງຊິເປົ່າອີ່ຫຍັງ? ຈັ່ງໃດມັນກໍເຢັນແຫຼະ ມັນກໍຍັງເສຍ 15,000 ແຫຼະ. ໄປແລ້ວບໍ່ແມ່ນບາດນີ້ ຕົວະກັນ ຕົວະອ້າຍນະ ຕໍ່ໜ້າຕໍ່ຕາ. ເຂົາຂຶ້ນປ້າຍບັກໃຫຍ່ ຮ້ານອາຫານອີສານ ຮ້ານອາຫານອີສານ. ອັນນີ້ນີ້ ອ້າຍກໍຊິໄດ້ຝາກພວກນ້ອງເບິ່ງຄືນເນາະ ກໍຢາກໃຫ້ລະອຽດນັ້ນແຫຼະ ຕໍ່ໄປນະ ເຮັດວຽກຫັ້ນນະ. ອັນນີ້ຕອບແຊັດລູກຄ້າກໍໃຕ້ຊົນເໜືອ ເໜືອຊົນໃຕ້ຢູ່ ບາງເທື່ອເຂົາເຈົ້າກໍສັບສົນຊ້ຳ. ຢາກໃຫ້ເບິ່ງຄືນແຫຼະໂຕນີ້ເດີ. ເບິ່ງພວກໂຕຄືວ່າຊິຊີຣຽສໜ້ອຍໜຶ່ງເນາະ ເພື່ອເປັນການປ່ຽນບັນຍາກາດເນາະ ບໍ່ແມ່ນລຳວົງເດ້ໂຕນີ້. ພວກນ້ອງມີເຫດການໂຕຈິງບໍ່ ອັນໃດເປັນເລື່ອງຕະຫຼົກໃນຊີວິດ ລອງມາເລົ່າສູ່ກັນຟັງເບິ່ງ. ນ້ຳໄດ້ມີບໍ່? ນ້ອງບໍ່ມີ. ກະຕ່າຍ? ມີຢູ່ເລື່ອງໜຶ່ງ. ມີເນາະ. ເລົ່າມາເບິ່ງ ເລົ່າມາເບິ່ງ ເລື່ອງແນວໃດ? ຕັ້ງໃຈຟັງເດ້ເລື່ອງນີ້ ຄືແບບ 5 ປີຫຼັງນີ້ ນ້ອງກັບພໍ່ນ້ອງນະຫົວໜ້າ ແບບພໍ່ນ້ອງຢາກກາເຟເນາະ ລາວໄປຮ້ານກາເຟບາດນີ້ ພໍ່ນ້ອງໄປຖາມວ່າ ກາເຟນີ້ລາຄາເທົ່າໃດ? ເຈົ້າຂອງຮ້ານກໍຕອບວ່າ ຮ້ອນນີ້ 10,000 ເຢັນນີ້ 15. ແລ້ວບາດນີ້ເພິ່ນກໍເຮັດກາເຟມາໃຫ້ແລ້ວ ກາເຟເສີບມາແລ້ວ ນ້ອງກໍໄປເປົ່າບາດນີ້ ໄປເປົ່າ ເປົ່າ ໄປນັ່ງເປົ່ານະ. ພໍ່ນ້ອງມາເຫັນບາດນີ້ ມາເຫັນວ່າ ເອົ້າ ມຶງຊິເປົ່າອີ່ຫຍັງ? ຈັ່ງໃດມັນກໍເຢັນແຫຼະ ມັນກໍຍັງເສຍ 15,000 ແຫຼະ. ຈັ່ງໃດມັນກໍເຢັນແຫຼະ ມັນກໍຍັງເສຍ 15,000 ແຫຼະ. ໂອ້ ກໍແມ່ນຄວາມລາວເດ້ເນາະ. ຄັນແມ່ນມັນເຢັນ ມັນເສຍ 15 ເນາະ. ເອີ ແມ່ນເນາະ. ຕະຫຼົກບໍ່? ພວກໂຕວ່າຕະຫຼົກບໍ່? ຕະຫຼົກຢູ່ເນາະ. ເອີ ໂອເຄ. ຊອງເດ ຊອງເດ ມີຫຍັງ? ໂອ້ ນ້ອງນີ້ບໍ່ມີເດີ. ບໍ່ມີ ຟັງອ້າຍບາດນີ້ນະ. ອ້າຍນີ້ມີ ອ້າຍນີ້ມີນີ້. ອັນນີ້ເປັນປະສົບການຕົວຈິງທີ່ມັນເກີດຂຶ້ນກັບຕົວອ້າຍເອງ ຊັ້ນນະໄປ. ອ້າຍລະມີສ່ຽວຮັກຢູ່ຜູ້ໜຶ່ງ ແລ້ວມື້ນັ້ນ ອ້າຍລະຢາກໄປກິນເຂົ້າ ມັນລະວ່າ ໂອ້ ໄປຮ້ານແມ່ໃຫຍ່ສີເດ້ ເພິ່ນວ່າ. ເອີ ເພິ່ນຮູ້ຈັກວ່າຊັ້ນ ເພິ່ນວ່າເພິ່ນມີເຄຣດິດຢູ່ຫັ້ນ ເພິ່ນວ່າ ໄປຫາລາວໂລດຊັ້ນ ຢູ່ຄູວຽງຫັ້ນນະວ່າຊັ້ນ. ອ້າຍກໍວ່າດີແຫຼະ ຖ້າໂຕມີເຄຣດິດແນວນີ້ນະ ເຮົາໄປເຮົາກໍຊິອ້າງຊື່ໂຕແລ້ວວ່າຊັ້ນ. ໄປແລ້ວບໍ່ແມ່ນບາດນີ້ ຕົວະກັນ ຕົວະອ້າຍນະ ຕໍ່ໜ້າຕໍ່ຕາ. ເອີ ໄປແລ້ວ ເຂົາຂຶ້ນປ້າຍບັກໃຫຍ່ ຮ້ານອາຫານອີສານ ຮ້ານອາຫານອີສານ. ມັນວ່າຮ້ານອາຫານແມ່ໃຫຍ່ສີ ບໍ່ແມ່ນເດ້. ກໍຂຶ້ນປ້າຍບັກຄັກໆ ຮ້ານອາຫານອີສານ ມັນລະບໍ່ແມ່ນແມ່ໃຫຍ່ສີ. ຄັນແມ່ໃຫຍ່ສານນີ້ ອ້າຍຊິພໍຮັບໄດ້ຢູ່ ລະຊິວ່າຢູ່. ມັນລະຕົວະອ້າຍແບບນັ້ນ ລະຊິຕົວະອ້າຍ ຕົວະຈັ່ງຊັ້ນແໝ. ກໍວ່າຊິເຊົາກໍເປັນໝູ່ກັບມັນແລ້ວນະ ຕອນນັ້ນນະ. ບັດນີ້ເຮົາໄປ ເປັນເລື່ອງອີກເລື່ອງໜຶ່ງ ບັດນີ້ນະ ອ້າຍຊິໄປຂາຍຄຳຢູ່ຕະຫຼາດເຊົ້າ. ອ້າຍຖືຄຳແລ້ວໃສ່ກ່ອງໄປຢ່າງດີແລ້ວ ຮ້ານດັງແລ້ວໄປ ຕະຫຼາດເຊົ້າແລ້ວໄປ. ໄປແລ້ວອ້າຍຍ່າງເຂົ້າໄປແລ້ວ ອ້າຍຖືຄຳໄປຊີ້ ອັນພະນັກງານຢູ່ເຄົາເຕີລະຖາມອ້າຍ ນ້ຳໜັກເທົ່າໃດວ່າຊັ້ນ. ອ້າຍກໍວ່າ 85 ແລ້ວວ່າ 85 ແລ້ວວ່າ. ມັນວ່າບໍ່ແມ່ນ ບໍ່ແມ່ນຈັ່ງໃດ ອ້າຍວ່າບໍ່ແມ່ນ ກໍ 85 ເຊົ້ານີ້ກໍສັ່ງແລ້ວກໍມາ ໄປແລ້ວວ່າບໍ່ແມ່ນວ່າຊັ້ນ. ໂອ້ຍ ອ້າຍລະບໍ່ຂາຍແລ້ວ ຕັດສິນໃຈບໍ່ຂາຍ ອອກມາຊະ. ມາແລ້ວມາປຶກສາກັບສ່ຽວຄືເກົ່າຫັ້ນແຫຼະ ສ່ຽວບັກສ່ຽວຫັ້ນຄືເກົ່າຫັ້ນແຫຼະ. ແລ້ວວ່າ ໂອ້ ກູໄປຖາມມັນຂາຍຄຳ ຖາມນ້ຳໜັກເທົ່າໃດ ກູລະວ່າ 85 ບໍ່ແມ່ນຕິວ່າຊັ້ນ. ເອົ້າ ບໍ່ແມ່ນຈັ່ງໃດ ກິນເຂົ້າອີ່ມໆຕັກໆ ແລ້ວໄປສັ່ງກໍຍັງໄດ້ 85. ໂອ້ຍ ຈົນວ່າສອງເຫດການນີ້ ຈົນວ່າຊິເຊົາຄົບກັບຜູ້ໝູ່ນີ້ນະ. ເອີ ມັນໃຫ້ຄຳປຶກສາຫຍັງບໍ່ໄດ້ເລີຍບັກອັນເນີ້ຍ. ໂອເຄບໍ່ ສອງເລື່ອງກໍໄດ້ ກໍວ່າຊິເລົ່າອີກເບິດມື້ບໍ່ເບິດນີ້ແຫຼະ. ໂອ້ຍ ເອົາມື້ໜ້າກໍຊະເນາະ ມື້ລະເລື່ອງສອງເລື່ອງພໍ ແລ້ວ ເລື່ອງສອງເລື່ອງເນາະ. ເອີ ກໍພໍຄາຍຄຽດໄດ້ເນາະ. ເອົາ ຄັນຊັ້ນກໍພາກັນໄປເຮັດວຽກຊະນະ ໄປນຳຊະຕົວເລກຫັ້ນ ໃຫ້ມັນຖືກເດີກັບສະເຕດເມັນນີ້ນະ. ຍາກໆເດ້ ບໍ່ຖືກນີ້ ໂວຍວາຍເດ້. ເອີ.